ຄຶກຄື້ນກວ່າທຸກປີ. ຊາວບ້ານໝໍ້ພຸຈັດຂະບວນແຫ່ພະເວດສັນດອນຊາດົກ ສືບສານຮີດຄອງປະເພນີປະຈຳປີ 2026. ຕອນບ່າຍວັນທີ 1 ມີນາ 2026 ບັນຍາກາດທີ່ບ້ານໝໍ້ພຸ ເມືອງປະທຸມພອນ ແຂວງຈຳປາສັກ ເປັນໄປຢ່າງຄຶກຄື້ນ ແລະ ອົບອຸ່ນ ເມື່ອພີ່ນ້ອງປະຊາຊົນພ້ອມດ້ວຍພະສົງສາມະເນນ ແລະ ພາກສ່ວນທີ່ກ່ຽວຂ້ອງໄດ້ຮ່ວມກັນຈັດຂະບວນແຫ່ພະເວດສັນດອນຊາດົກເຂົ້າເມືອງ ຕິດພັນກັບບຸນປະເພນີປະຈຳປີ 2026 ຕາມຮີດຄອງອັນດີງາມຂອງຄົນລາວຊາວພຸດ ທີ່ໄດ້ສືບທອດກັນມາແຕ່ບູຮານນະການ. ຂະບວນແຫ່ໃນປີນີ້ຖືກຈັດຂຶ້ນຢ່າງຍິ່ງໃຫຍ່ ໂດຍມີການຕົກແຕ່ງລົດແຫ່ ແລະ ຂະບວນຟ້ອນລຳພື້ນເມືອງ, ການຕີກອງຮ້ອງປ່າວ, ພ້ອມມີການແຕ່ງກາຍຊຸດປະເພນີສີສັນສວຍງາມຂອງຊາວບ້ານທຸກເພດທຸກໄວ, ສ້າງບັນຍາກາດໃຫ້ເຕັມໄປດ້ວຍຄວາມຄຶກຄື້ນ. ຂະບວນໄດ້ແຫ່ຄຳພີພະເວດສັນດອນ ເພື່ອນຳເຂົ້າສູ່ວັດທ່າມກາງສຽງຊື່ນຊົມ ແລະ ການຮ່ວມອະນຸໂມທະນາຂອງປະຊາຊົນຊາວໝໍ້ພຸ. ປະເພນີບຸນພະເວດສັນດອນ ຫຼື ບຸນມະຫາຊາດ ເປັນການລະນຶກເຖິງພະຊາດົກຊາດສຸດທ້າຍຂອງພະພຸດທະເຈົ້າ ຄືພະເວດສັນດອນ, ເຊິ່ງຊາວພຸດເຊື່ອວ່າການໄດ້ຮ່ວມຟັງເທດມະຫາຊາດຄົບ 13 ກັນ ແລະ ຮ່ວມທຳບຸນຕາມປະເພນີຈະໄດ້ຮັບອານິສົງ ນຳພາຄວາມສຸກ, ຄວາມຮຸ່ງເຮືອງ, ຄວາມເປັນສິລິມົງຄຸນມາສູ່ຄອບຄົວ ແລະ ຊຸມຊົນ. ນອກຈາກຈະເປັນກິດຈະກຳທາງສາສະໜາແລ້ວ, ງານບຸນຍັງເປັນເວທີໃຫ້ຊາວບ້ານໄດ້ພົບປະສັງສັນ, ເສີມສ້າງຄວາມສາມັກຄີ, ສາຍສຳພັນໃນຊຸມຊົນ ແລະ ຮ່ວມກັນອະນຸລັກຮີດຄອງວັດທະນະທຳອັນລ້ຳຄ່າ ໃຫ້ຄົງຢູ່ຄູ່ສັງຄົມລາວສືບໄປ.